ສະບາຍດີ, ນີ້ຄືການສະຫຼຸບຂ່າວເດັ່ນຮອບໂລກໃນໜຶ່ງອາທິດທີ່ຜ່ານມາ. ທຣຳເຜີຍ ສົງຄາມອີຣານ ແລະ ອູແກຣນ ອາດຈົບໃນເວລາໃກ້ຄຽງກັນ ຫຼັງຫາລືກັບວລາດີເມຍ ປູຕິນ ກວ່າຊົ່ວໂມງເຄິ່ງ, ໂດຍທຣຳປະເມີນວ່າອູແກຣນເສຍປຽບທາງທະຫານ ແລະ ເຊື່ອວ່າສະຖານະການຈະຜ່ອນຄາຍໄວ. ແຕ່ CNN ຕັ້ງຂໍ້ສັງເກດວ່າ ບາງຖ້ອຍຄຳອາດສັບສົນລະຫວ່າງອີຣານກັບອູແກຣນ, ພ້ອມທັງທຣຳຍັງກ່າວເຖິງສັກກະຍະພາບທາງທະຫານຂອງອີຣານໃນລັກສະນະວິພາກວິຈານ ແລະ ຢ້ຳວ່າຫວັງໃຫ້ເກີດຂໍ້ຕົກລົງທີ່ເປັນຜົນດີຕໍ່ທຸກໆຝ່າຍ ພາຍໃນໄລຍະເວລາບໍ່ດົນ. ເກີດເຫດຍິງປືນໃນງານລ້ຽງຜູ້ສື່ຂ່າວທີ່ໂຮງແຮມວໍຊິງຕັນ ຮິລຕັນ ເຮັດໃຫ້ໂດນັລ ທຣຳ ຖືກອົບພະຍົບຈາກພື້ນທີ່ທັນທີ. ຜູ້ກໍ່ເຫດຖືກຄວບຄຸມຕົວ ເປັນແຂກໂຮງແຮມ ແລະ ພົກພາອາວຸດຫຼາຍຊະນິດ, ຄາດລົງມືຄົນດຽວ, ໂດຍມີເຈົ້າໜ້າທີ່ບາດເຈັບໜຶ່ງຄົນ, ບຸກຄົນສຳຄັນທຸກຄົນປອດໄພ, ງານຖືກເລື່ອນ ແລະ ຂະນະທີ່ FBI ແລະ ຕຳຫຼວດຢູ່ລະຫວ່າງການສອບສວນເຫດການເພີ່ມເຕີມ. ສະຫະລັດເຕືອນສະຖາບັນການເງິນຕ່າງຊາດວ່າອາດຖືກຄວ່ຳບາດ ຫາກຍັງສະໜັບສະໜູນຈີນຊື້ນ້ຳມັນຈາກອີຣານ, ໂດຍລ່າສຸດຂຶ້ນບັນຊີດຳໂຮງກັ່ນນ້ຳມັນເຮິງລີປິໂຕຣເຄມີ ສາຂາຕ້າຫຼຽນ ແລະ ຢ້ຳຈຸດຢືນເມື່ອວັນທີ 28 ເມສາ 2026. ມາດຕະການດັ່ງກ່າວອາດເພີ່ມຄວາມເຄັ່ງຕຶງລະຫວ່າງສະຫະລັດອາເມລິກາກັບຈີນ, ໂດຍສະເພາະກ່ອນການພົບກັນຂອງໂດນັລ ທຣຳ ແລະ ສີຈິ້ນຜິງໃນເດືອນຕໍ່ໄປ. ຄະນະມົນຕີຄວາມຮ່ວມມືລັດອ່າວອາຣັບ ຫຼື GCC ອອກມາຄັດຄ້ານການກະທຳຂອງອີຣານ ທີ່ກີດຂວາງການເດີນເຮືອໃນຊ່ອງແຄບຮອມຸສ, ພ້ອມຮຽກຮ້ອງໃຫ້ຟື້ນຟູເສລີພາບການເດີນເຮືອ ແລະ ຄວາມໝັ້ນຄົງໃນນ່ານນ້ຳດັ່ງກ່າວ. ຖະແຫຼງການເມື່ອວັນທີ 28 ເມສາ 2026 ລະບຸໃຫ້ເລັ່ງແກ້ໄຂຄວາມຕຶງຄຽດຜ່ານແນວທາງການທູດ ແລະ ຜັກດັນຄວາມຮ່ວມມືດ້ານຄວາມໝັ້ນຄົງ, ພະລັງງານ ແລະ ໂຄງສ້າງພື້ນຖານລະຫວ່າງປະເທດສະມາຊິກ GCC ເພື່ອສະຖຽນລະພາບໄລຍະຍາວ. ອີຣານຂູ່ຕັດສາຍເຄເບິນໃຕ້ນ້ຳ, ອິນເຕີເນັດອາດລົ້ມທົ່ວໂລກ. ກະແສຂ່າວອີຣານຂູ່ຕັດສາຍເຄເບິນໃຕ້ນ້ຳ ຫາກເກີດຂຶ້ນຈິງ, ອິນເຕີເນັດຈະບໍ່ລົ້ມທັນທີ, ແຕ່ຈະຊ້າ, ໜ່ວງ ແລະ ລະບົບຕ່າງໆເລີ່ມປັ່ນປ່ວນ. ຜົນກະທົບຈະລາມເຖິງຕະຫຼາດການເງິນ ແລະ ເສດຖະກິດດິຈິຕອລ ເຊັ່ນ ຄລາວ, ອີຄອມເມີສ ແລະ ທຸລະກຳຂ້າມປະເທດອາດສະດຸດ. ຫາກເກີດຫຼາຍຈຸດພ້ອມກັນ, ອາດນຳໄປສູ່ອິນເຕີເນັດແຟຣກເມນເທຊັນ, ກະທົບເສດຖະກິດໂລກ ແລະ ຖືເປັນສົງຄາມຂໍ້ມູນຍຸກໃໝ່. ກະຊວງຍຸຕິທຳສະຫະລັດຍຸຕິການສອບສວນຄະດີງົບປະມານຂອງເຈີໂຣມ ພາວເວລ ແລະ ສົ່ງຕໍ່ໃຫ້ຜູ້ກວດກາທົ່ວໄປຂອງເຟດເປັນຜູ້ເຂົ້າມາກວດສອບແທນ. ການຕັດສິນໃຈນີ້ເປີດທາງໃຫ້ວຸດທິສະພາເດີນໜ້າຂະບວນການຮັບຮອງເຄວິນ ວອດ ເປັນປະທານເຟດຄົນໃໝ່ໄດ້ສະດວກຂຶ້ນ. ໄລຍະປ່ຽນຜ່ານເກີດຂຶ້ນກ່ອນພາວເວລພົ້ນວາລະ 15 ພຶດສະພາ ເພື່ອຫຼີກລ່ຽງຄວາມບໍ່ແນ່ນອນຕໍ່ນະໂຍບາຍການເງິນສະຫະລັດ. ເຟດສືບຕໍ່ຄົງດອກເບ້ຍ 3.50 ເຖິງ 3.75 ເປີເຊັນ, ແຕ່ເກີດຄວາມເຫັນແຕກແຍກສູງສຸດຕັ້ງແຕ່ປີ 1992 8 ຕໍ່ 4 ທ່າມກາງຄວາມບໍ່ແນ່ນອນຈາກສົງຄາມຕາເວັນອອກກາງ. ບາງກຳມະການເລີ່ມຕ້ອງການຫຼຸດດອກເບ້ຍ, ຂະນະທີ່ສ່ວນໃຫຍ່ຍັງລໍຖ້າເບິ່ງທິດທາງເງິນເຟີ້ ແລະ ເສດຖະກິດ. ພາວເວລຢ້ຳຈຸດຢືນເປັນກາງ ແລະ ບໍ່ສົ່ງສັນຍານຜ່ອນຄາຍຊັດເຈນ, ເຖິງວ່າມີແຮງກົດດັນດ້ານນະໂຍບາຍເພີ່ມຂຶ້ນ. ທະນາຄານໂລກເຕືອນສົງຄາມອີຣານຊຸກຍູ້ລາຄາພະລັງງານຂຶ້ນ 24 ເປີເຊັນໃນປີນີ້. ປະເທດກຳລັງພັດທະນາສ່ຽງຮັບຜົນກະທົບໜັກສຸດ, ສົ່ງຜົນກະທົບເປັນຕ່ອງໂສ້ໄປຍັງປຸຍ, ໂລຫະ ແລະ ອາຫານ, ໜູນເງິນເຟີ້ເລັ່ງຕົວທົ່ວໂລກ. ໂດຍປະເທດກຳລັງພັດທະນາ ແລະ ຕະຫຼາດເກີດໃໝ່ສ່ຽງໄດ້ຮັບຜົນກະທົບໜັກສຸດຈາກຕົ້ນທຶນພະລັງງານທີ່ສູງຂຶ້ນ, ເສດຖະກິດຊະລໍຕົວ ແລະ ຄວາມບອບບາງດ້ານການເຕີບໂຕ. ເປັນຫຍັງ UAE ອອກຈາກໂອເປັກ, ຖອດສັນຍານແຕກຫົວກຸ່ມປະເທດອ່າວ, ໂລກອາຣັບຈະເຮັດຈັ່ງໃດຕໍ່? ສະຫະລັດອາຣັບເອມິເຣດຖອນຕົວຈາກໂອເປັກເພື່ອເພີ່ມອິດສະຫຼະໃນການຜະລິດນ້ຳມັນ ແລະ ສອດຄ່ອງຜົນປະໂຫຍດກັບສະຫະລັດອາເມລິກາ, ທ່າມກາງລາຄານ້ຳມັນຂຶ້ນສູງ, ສະທ້ອນຄວາມແຕກແຍກພາຍໃນ GCC ໂດຍສະເພາະກັບຊາອຸດີອາຣາເບຍ ແລະ ອາດເຮັດໃຫ້ໂອເປັກອ່ອນແອລົງ, ພ້ອມເລັ່ງການຈັດສົມດຸນອຳນາດໃໝ່ໃນຕາເວັນອອກກາງ. ເຫດໃດການຖອນຕົວຂອງສະຫະລັດອາຣັບເອມິເຣດອອກຈາກໂອເປັກຈຶ່ງເປັນເລື່ອງໃຫຍ່? ການທີ່ສະຫະລັດອາຣັບເອມິເຣດຖອນຕົວຈາກໂອເປັກຖືວ່າສຳຄັນ, ເພາະເຮັດໃຫ້ລະບົບໂຄຕາຄວບຄຸມການຜະລິດນ້ຳມັນອ່ອນແອລົງ ແລະ ກະທົບຄວາມເປັນເອກະພາບຂອງກຸ່ມ. UAE ຕ້ອງການເພີ່ມກຳລັງການຜະລິດເຕັມສັກກະຍະພາບ, ເຊິ່ງອາດເຮັດໃຫ້ນ້ຳມັນເຂົ້າສູ່ຕະຫຼາດຫຼາຍຂຶ້ນ. ສ່ຽງເກີດສົງຄາມລາຄາກັບຊາອຸດີອາຣາເບຍ ຍັງສະທ້ອນແນວໂນ້ມໂລກເພິ່ງພານ້ຳມັນຫຼຸດລົງ ແລະ ອາດປ່ຽນສົມດຸນຕະຫຼາດພະລັງງານໃນໄລຍະຍາວ. ປະຫວັດສາດກຳລັງບອກວ່າ ເຫດການຊັອກໂລກຄືໂອກາດເໜືອຄວາມສ່ຽງ. ຄວາມຕຶງຄຽດລະຫວ່າງສະຫະລັດ ແລະ ອີຣານ ດັນລາຄານ້ຳມັນຂຶ້ນສູງ, ສ່ຽງເງິນເຟີ້, ກົດດັນເສດຖະກິດໂລກ, ໂດຍສະເພາະອາຊີທີ່ເພິ່ງພາການນຳເຂົ້າພະລັງງານ. ແຕ່ສະຖິຕິຊີ້ ເຫດການພູມສາດການເມືອງມັກຈະກະທົບຕະຫຼາດພຽງໄລຍະສັ້ນ, ຫຸ້ນປັບລົງແຮງແຕ່ຟື້ນຕົວໄວ. ຈຶ່ງເປັນຈັງຫວະສະສົມສິນຊັບຄຸນນະພາບດີ, ໂດຍ UOB ແລະ Stay Invest ເນັ້ນຫຸ້ນສະຫະລັດ ແລະ ອາຊີ, ພ້ອມກະຈາຍການລົງທຶນເພື່ອຫຼຸດຄວາມສ່ຽງ ແລະ ຮັບໂອກາດໄລຍະຍາວ. ຕໍ່ໄປເປັນຂ່າວອາຊີ. ຈີນສັ່ງເບຣກດີລເມຕາຊື້ເມນັສ ມູນຄ່າ 2,000 ລ້ານໂດລາ, ໂດຍອ້າງເຫດຜົນດ້ານຄວາມໝັ້ນຄົງ ແລະ ການປ້ອງກັນການຖ່າຍໂອນເຕັກໂນໂລຊີໄປສະຫະລັດ, ສະທ້ອນການຄຸມເຂັ້ມຂອງຈີນຕໍ່ພາກ AI ແລະ ການຈຳກັດເງິນທຶນນັກລົງທຶນຕ່າງຊາດໃນບໍລິສັດເຕັກໂນໂລຊີສຳຄັນ, ກະທົບຄວາມຮ່ວມມືເຕັກໂນໂລຊີຈີນ ແລະ ສະຫະລັດ ແລະ ເພີ່ມຄວາມຕຶງຄຽດດ້ານພູມສາດການເມືອງໃນອຸດສາຫະກຳ AI ລະດັບໂລກ. ຄະນະກຳມະການຖາວອນປະຈຳກົມການເມືອງຂອງພັກຄອມມູນິດຈີນ ປະຊຸມເມື່ອວັນທີ 28 ເມສາ 2026 ໂດຍຢືນຢັນຄວາມພ້ອມຂອງຈີນໃນການຮັບມືຜົນກະທົບຈາກສົງຄາມອີຣານ ແລະ ເດີນໜ້າສ້າງຄວາມໝັ້ນຄົງດ້ານພະລັງງານ ແລະ ຊັບພະຍາກອນຢ່າງຕໍ່ເນື່ອງ. ກອງປະຊຸມລະບຸວ່າ ເສດຖະກິດຈີນໄຕມາດ 1 ປີ 2026 ຂະຫຍາຍຕົວ 5% ແລະ ຈະໃຊ້ນະໂຍບາຍການເງິນການຄັງແບບເຈາະຈົງເປົ້າໝາຍ, ພ້ອມເລັ່ງເພິ່ງພາຕົນເອງດ້ານເຕັກໂນໂລຊີ ແລະ ຮັກສາສະຖຽນລະພາບຕ່ອງໂສ້ການສະໜອງ ເພື່ອຮອງຮັບຄວາມບໍ່ແນ່ນອນຂອງໂລກ. ສະມາຄົມຜູ້ຜະລິດເຄື່ອງມືກົນຂອງຍີ່ປຸ່ນ ສະແດງຄວາມກັງວົນເມື່ອວັນທີ 28 ເມສາ 2026 ວ່າຄວາມຂັດແຍ່ງໃນຕາເວັນອອກກາງ ແລະ ຄວາມສ່ຽງໃນຊ່ອງແຄບຮອร์ມຸສ ອາດກະທົບການສະໜອງທິນເນີ ແລະ ນ້ຳມັນຕັດກຶ່ງ, ເຊິ່ງເປັນວັດຖຸດິບສຳຄັນຂອງອຸດສາຫະກຳການຜະລິດ. ເຖິງວ່າປັດຈຸບັນຍັງບໍ່ເກີດການຂາດແຄນ, ແຕ່ພາກອຸດສາຫະກຳຍີ່ປຸ່ນ ຮ່ວມກັບກະຊວງເສດຖະກິດ, ການຄ້າ ແລະ ອຸດສາຫະກຳ ກຳລັງຕິດຕາມສະຖານະການ ແລະ ກະຈາຍຄວາມສ່ຽງດ້ານແຫຼ່ງນຳເຂົ້າ ເພື່ອປ້ອງກັນບັນຫາໃນອະນາຄົດ. ຕະຫຼາດຫຸ້ນເກົາຫຼີໃຕ້ໃນປີ 2026 ແຊງໜ້າສະຫະລາຊະອານາຈັກ ຂຶ້ນເປັນຕະຫຼາດຫຸ້ນໃຫຍ່ທີ່ສຸດອັນດັບ 8 ຂອງໂລກ, ໂດຍມີມູນຄ່າຕະຫຼາດປະມານ 4.04 ລ້ານລ້ານໂດລາສະຫະລັດ, ສູງກວ່າອັງກິດທີ່ 3.99 ລ້ານລ້ານໂດລາສະຫະລັດ, ໂດຍແຮງໜູນຫຼັກມາຈາກຫຸ້ນກຸ່ມເຕັກໂນໂລຊີ ແລະ AI, ໂດຍສະເພາະບໍລິສັດຊິບຍັກໃຫຍ່ຢ່າງ Samsung Electronics ແລະ SK Hynix ທີ່ມີບົດບາດສຳຄັນໃນດັດຊະນີ KOSPI, ຂະນະທີ່ກະແສຄວາມຕ້ອງການ AI ແລະ ການປະຕິຮູບຕະຫຼາດຍັງຊ່ວຍໜູນແນວໂນ້ມການເຕີບໂຕຂອງຕະຫຼາດຫຸ້ນເກົາຫຼີໃຕ້ໄດ້ຢ່າງຕໍ່ເນື່ອງ. ລັດຖະບານເກົາຫຼີໃຕ້ຮ່ວມກັບບໍລິສັດຍັກໃຫຍ່ເຊັ່ນ Samsung ແລະ Hyundai Motor ຈັດໂຄງການຝຶກອົບຮົມວິຊາຊີບ ເພື່ອເພີ່ມໂອກາດການຈ້າງງານໃຫ້ຄົນໜຸ່ມສາວປະມານ 100,000 ຄົນ, ດ້ວຍງົບລົງທຶນປະມານ 541 ລ້ານໂດລາສະຫະລັດ. ໂຄງການນີ້ມຸ່ງແກ້ບັນຫາການວ່າງງານໃນກຸ່ມໄວ 20 ເຖິງ 30 ປີ ທີ່ຍັງຢູ່ໃນລະດັບສູງ, ໂດຍເນັ້ນຝຶກທັກສະດ້ານ AI, ເຊມິຄອນດັກເຕີ ແລະ ສະໜັບສະໜູນການເຂົ້າສູ່ຕະຫຼາດແຮງງານຢ່າງເປັນລະບົບ. ສາຍການບິນຫຼັກຂອງອິນເດຍ ເຊັ່ນ Indigo, Air India ແລະ SpiceJet ຮຽກຮ້ອງໃຫ້ລັດຖະບານຫຼຸດພາສີ ແລະ ລາຄານ້ຳມັນເຊື້ອໄຟເຮືອບິນ ຫຼັງຕົ້ນທຶນຂຶ້ນສູງຈົນສ່ຽງກະທົບຕໍ່ຄວາມຢູ່ລອດຂອງອຸດສາຫະກຳການບິນ, ຂະນະທີ່ລັດຖະບານຍັງບໍ່ຕັດສິນໃຈຊັດເຈນກ່ຽວກັບມາດຕະການຫຼຸດພາລະຕົ້ນທຶນ, ເຮັດໃຫ້ສາຍການບິນຍັງຕ້ອງແບກຮັບລາຄານ້ຳມັນທີ່ສູງກວ່າຫຼາຍປະເທດ ແລະ ເພີ່ມແຮງກົດດັນຕໍ່ພາກການບິນຢ່າງຕໍ່ເນື່ອງ. ຕໍ່ໄປເປັນຂ່າວອາຊີຕາເວັນອອກສຽງໃຕ້. ສົງຄາມ, ລາຄານ້ຳມັນ, ດອກເບ້ຍ ເປັນຕົວແປຫຼັກກຳນົດຄ່າເງິນບາດຂອງໄທ, ໂດຍຄວາມສຳພັນບາດກັບນ້ຳມັນສູງຂຶ້ນຫຼາຍ, ເຮັດໃຫ້ຄ່າເງິນຜັນຜວນຕາມພະລັງງານ ແລະ ດອນລາ ຄາດໄລຍະສັ້ນແກວ່ງໃນຮອບ 31.90 ເຖິງ 33 ບາດຕໍ່ໂດລາ, ອ່ອນຄ່າບໍ່ຫຼາຍເພາະລາຄານ້ຳມັນບໍ່ໜ້າຂຶ້ນແຮງ ແລະ ແຂງຄ່າຈຳກັດຈາກປັດໄຈການຄັງໃນປະເທດ. ຂະນະທີ່ທະນາຄານກາງສະຫະລັດ ແລະ ທະນາຄານແຫ່ງປະເທດໄທ ມີແນວໂນ້ມຄົງດອກເບ້ຍ ແລະ ຊ່ວຍຫຼຸດຄວາມກັງວົນ ແລະ ເປີດທາງຟັນໂຟລໄຫຼກັບຕະຫຼາດເກີດໃໝ່. ກະຊວງການທ່ອງທ່ຽວຂອງປະເທດໄທ ສະເໜີເກັບຄ່າເດີນທາງອອກນອກປະເທດ ຫຼື Exit Fee ຄົນໄທ 1,000 ບາດຕໍ່ຄັ້ງ, ຄາດລາຍໄດ້ປີລະ 10,000 ລ້ານບາດ ເພື່ອນຳໄປສະໜັບສະໜູນໂຄງການທ່ຽວຄົນລະເຄິ່ງ, ກະຕຸ້ນເສດຖະກິດໃນປະເທດ, ໂດຍຢືນຢັນເກັບສະເພາະຄົນໄທ, ພ້ອມມີແນວຄິດເກັບຄ່າທຳນຽມນັກທ່ອງທ່ຽວຕ່າງຊາດຂາເຂົ້າ 300 ບາດ ເພື່ອນຳໄປພັດທະນາການທ່ອງທ່ຽວ. PTT Public Company Limited ຕ້ອງຮັກສາສົມດຸນລະຫວ່າງຄວາມໝັ້ນຄົງພະລັງງານຂອງຊາດ ແລະ ຜົນຕອບແທນຜູ້ຖືຫຸ້ນ, ໂດຍຍອມຫຼຸດກຳໄລໄລຍະສັ້ນເພື່ອໃຫ້ປະເທດໄທມີນ້ຳມັນໃຊ້ຕໍ່ເນື່ອງ, ເຊິ່ງໄທເພິ່ງພາການນຳເຂົ້ານ້ຳມັນກວ່າ 90% ແລະ ປຕທ ຮັບຜິດຊອບຫຼັກ, ພ້ອມກະຈາຍແຫຼ່ງນຳເຂົ້າ, ຫຼຸດຄວາມສ່ຽງຈາກຕາເວັນອອກກາງ ແລະ ໝັ້ນໃຈມີນ້ຳມັນໃຊ້ເຖິງມິຖຸນາ, ເຖິງວ່າຕົ້ນທຶນສູງຂຶ້ນ ແລະ ມີແຮງກົດດັນລາຄາ, ແຕ່ຍັງເດີນເຄື່ອງເຕັມກຳລັງ ແລະ ມີແຜນຈັດຫານ້ຳມັນຕໍ່ເນື່ອງບໍ່ໃຫ້ຂາດແຄນ. ນະຄອນຮ່າໂນ້ຍຂອງຫວຽດນາມ ຄາດວ່າຊ່ວງ 4 ເດືອນທຳອິດຂອງປີ 2026 ຈະມີນັກທ່ອງທ່ຽວປະມານ 12.14 ລ້ານຄົນ, ເພີ່ມຂຶ້ນ 20.9% ແລະ ສ້າງລາຍໄດ້ປະມານ 50.86 ລ້ານລ້ານດົງ ຫຼື ປະມານ 2,030 ລ້ານໂດລາສະຫະລັດ. ໃນເດືອນເມສາ 2026 ພຽງເດືອນດຽວ ມີນັກທ່ອງທ່ຽວກວ່າ 3.09 ລ້ານຄົນ, ສະທ້ອນການຟື້ນຕົວ ແລະ ການເຕີບໂຕຂອງອຸດສາຫະກຳທ່ອງທ່ຽວຢ່າງຕໍ່ເນື່ອງໃນເມືອງຫຼວງຂອງຫວຽດນາມ. ໄທແອເອເຊຍປະກາດຫຼຸດຖ້ຽວບິນລົງປະມານ30% ໃນໄລຍະເດືອນພຶດສະພາ ຫາເດືອນມິຖຸນາ 2026 ຈາກຜົນກະທົບຕົ້ນທຶນນ້ຳມັນເຊື້ອໄຟທີ່ຂຶ້ນສູງກວ່າສາມເທົ່າ ແລະ ຄວາມຕ້ອງການການເດີນທາງທີ່ຊະລໍຕົວລົງ, ໂດຍສະເພາະເສັ້ນທາງທີ່ມີຕົ້ນທຶນສູງເຊັ່ນ ອິນເດຍ. ສາຍການບິນລະບຸວ່າ ຈຳເປັນຕ້ອງປັບຫຼຸດຄວາມຖີ່ບິນ ແລະ ຍົກເລີກບາງເສັ້ນທາງຊົ່ວຄາວ, ແຕ່ຍັງຄົງໃຫ້ບໍລິການເສັ້ນທາງຫຼັກໃນປະເທດ ແລະ ພາກພື້ນ, ພ້ອມຢ້ຳວ່າສາມາດປັບເພີ່ມຖ້ຽວບິນໄດ້ ຫາກສະຖານະການຕົ້ນທຶນ ແລະ ດີມານດີຂຶ້ນ. ອິນໂດເນເຊຍລາຍງານຍອດຜູ້ເສຍຊີວິດຈາກເຫດລົດໄຟຕຳກັນໃກ້ນະຄອນຫຼວງຈາກາຕາເພີ່ມເປັນ16 ຄົນ, ໂດຍທັງໝົດເປັນຜູ້ຍິງ ແລະ ມີຜູ້ບາດເຈັບລວມ90 ຄົນ. ເຫດເກີດເມື່ອວັນທີ27 ເມສາ ຫຼັງລົດໄຟທາງໄກມຸ່ງຕຳຕູ້ໂດຍສານລົດໄຟຊານເມືອງທີ່ຈອດຢູ່ບໍລິເວນຈຸດຕັດທາງລົດໄຟ. ລັດຖະບານອິນໂດເນເຊຍສັ່ງສອບສວນຫາສາເຫດ, ພ້ອມກຽມປັບປຸງຄວາມປອດໄພຈຸດຕັດທາງລົດໄຟທົ່ວປະເທດ. ຂະນະທີ່ປະທານາທິບໍດີຊີ້ວ່າ ຂໍ້ບົກຜ່ອງດ້ານໂຄງສ້າງພື້ນຖານເປັນປັດໄຈສຳຄັນຂອງໂສກນາດຕະກຳຄັ້ງນີ້. ຕໍ່ໄປເປັນຂ່າວເຕັກໂນໂລຊີ. ບິກເທັກຢ່າງເມຕາ, ອາມາຊອນ, ກູໂກ, ໄມໂຄຣຊອບ ລາຍງານລາຍໄດ້ໄຕມາດຫຼ້າສຸດສູງກວ່າຄາດການ, ໂດຍແຮງໜູນຫຼັກມາຈາກທຸລະກິດຄລາວ ແລະ AI ທີ່ເຕີບໂຕຕໍ່ເນື່ອງທົ່ວທັງອຸດສາຫະກຳ. ເຖິງວ່າຫຸ້ນສ່ວນໃຫຍ່ປັບຕົວຂຶ້ນ, ແຕ່ເມຕາກັບຫຼົ່ນລົງຈາກບັນຫາຜູ້ໃຊ້ງານຫຼຸດລົງ ແລະ ຜົນກະທົບພູມສາດການເມືອງ. ຂະນະທີ່ບໍລິສັດທັງໝົດເດີນໜ້າເພີ່ມງົບລົງທຶນ AI ລວມປະມານ7.25 ແສນລ້ານໂດລາ. ພາບລວມສະທ້ອນການແຂ່ງຂັນ AI ແລະ ຄລາວທີ່ຍັງຮ້ອນແຮງ, ເຮັດໃຫ້ລາຍໄດ້ເຕີບໂຕແຂງແກ່ນ, ແຕ່ກົດດັນຕົ້ນທຶນ ແລະ ເພີ່ມແຄັບເອັກຢ່າງໜັກໃນໄລຍະຕໍ່ໄປ. ກະແສ AI ຊຸກດັນຊິບຂຶ້ນສູງ, ເຮັດໃຫ້ຕະກູນ E ແຫ່ງຊັມຊຸງກຣຸບ ລວຍທະລຸ1.4 ລ້ານລ້ານບາດ, ຫຍັບຂຶ້ນເປັນອັນດັບສາມຂອງອາຊີໃນປີດຽວ. ຊ່ວຍໃຫ້ຄອບຄົວຍັງຄົງອຳນາດໄວ້ໄດ້, ເຖິງວ່າເຄີຍປະເຊີນພາສີມໍລະດົກມະຫາສານ ແລະ ຄະດີຄວາມໂດຍບໍ່ຕ້ອງຂາຍຫຸ້ນຈຳນວນຫຼາຍ, ແຕ່ສະທ້ອນບັນຫາໂຄງສ້າງແຊໂບຂອງເກົາຫຼີໃຕ້ທີ່ຍັງເອື້ອໃຫ້ຕະກູນໃຫຍ່ຄຸມອຳນາດຕໍ່ໄປ. ຊອບແບັງເດີນເກມບຸກ AI ປັ້ນໂຣສ ພ້ອມດັນເຂົ້າຕະຫຼາດຫຸ້ນສະຫະລັດເພື່ອພັດທະນາ AI ແລະ ດາຕ້າເຊັນເຕີ, ພ້ອມເລັງເຂົ້າຕະຫຼາດຫຸ້ນສະຫະລັດ ມູນຄ່າສູງສຸດອາດແຕະ100,000 ລ້ານໂດລາ, ພາຍໃຕ້ກົນລະຍຸດຂອງມາຊາໂຢຊິ ຊັນ ທີ່ເລັ່ງລົງທຶນໃນ AI ເຊັ່ນ ໂອເພິນ AI, ຂະນະທີ່ດີລ IPO ຍັງມີຄວາມສ່ຽງຈາກພາວະຕະຫຼາດຜັນຜວນ, ແຕ່ຕ້ອງແຂ່ງຂັນກັບດີລໃຫຍ່ຂອງສະເປຊເອັກ ແລະ ແອນໂທຣປິກໃນປີດຽວກັນ. ທຳນຽບຂາວກຳລັງພິຈາລະນາແນວທາງໃໝ່ປີ 2026 ເພື່ອຜ່ອນຄາຍຂໍ້ພິພາດກັບແອນໂທຣປິກ ແລະ ເປີດທາງໃຫ້ໜ່ວຍງານລັດໃຊ້ໂມເດລ AI ຢ່າງໄມທອສ ໂດຍບໍ່ຖືກຈັດເປັນຄວາມສ່ຽງດ້ານຕ່ອງໂສ້ການສະໜອງ. ຄວາມເຄື່ອນໄຫວນີ້ເກີດຂຶ້ນຫຼັງຄວາມຕຶງຄຽດກັບເພັນຕາກອນເລື່ອງການໃຊ້ AI ທາງທະຫານ. ເຖິງວ່າຈະມີສັນຍານເຈລະຈາດີຂຶ້ນ, ແຕ່ຍັງມີໂອກາດທີ່ຄວາມຂັດແຍ່ງຈະກັບມາຕຶງຄຽດອີກຄັ້ງໃນອະນາຄົດ. ເອັນວີເດຍກຽມຫາລືກັບຊັມຊຸງ ອິເລັກໂທຣນິກ ແລະ ເອສເຄ ໄຮນິກ ໃນວັນທີ29 ເມສາ 2026 ເພື່ອຂະຫຍາຍຄວາມຮ່ວມມືດ້ານຟີຊິຄໍ AI ແລະ ພັດທະນາໂຄງສ້າງພື້ນຖານ AI ຮ່ວມກັນໃນພາກອຸດສາຫະກຳ. ຄວາມຮ່ວມມືດັ່ງກ່າວສຸມໃສ່ການໃຊ້ແພລດຟອມ ເອັນວີເດຍ ອອມນີເວີສ ແລະ ຄລັສເຕີ GPU ເພື່ອຜັກດັນ AI ໃນຫຸ່ນຍົນ, ໂຮງງານ ແລະ ລະບົບອຸດສາຫະກຳ, ໂດຍອາໄສຊິບໜ່ວຍຄວາມຈຳຈາກບໍລິສັດເກົາຫຼີໃຕ້ເປັນກຳລັງສຳຄັນ. ລັດຖະບານຈີນສັ່ງລະງັບການອອກໃບອະນຸຍາດລົດຍົນໄຮ້ຄົນຂັບທົ່ວປະເທດ ຫຼັງເກີດເຫດໂລໂບແທັກຊີຂອງໄປຕູ ລະບົບຂັດຂ້ອງຈົນຈອດນິ່ງກາງຖະໜົນໃນເມືອງອູຮັນ ແລະ ນຳໄປສູ່ການສອບສວນຄວາມປອດໄພຂອງເຕັກໂນໂລຊີຂັບຂີ່ອັດຕະໂນມັດ. ມາດຕະການດັ່ງກ່າວສົ່ງຜົນກະທົບຕໍ່ອຸດສາຫະກຳໂລໂບແທັກຊີ, ເຮັດໃຫ້ບໍ່ສາມາດຂະຫຍາຍບໍລິການ ຫຼື ເປີດໂຄງການໃໝ່ໄດ້. ຕໍ່ໄປເປັນຂ່າວໃນລາວ. ສະຫະລັດປະກາດເກັບພາສີຊົ່ວຄາວໂຊລາຈາກລາວ 22.46% ລວມມາດຕະການເດີມ, ເຮັດໃຫ້ພາສີລວມປະມານ 103%, ກະທົບການສົ່ງອອກພະລັງງານແສງອາທິດ. ອິນເດຍ ແລະ ອິນໂດເນເຊຍຖືກເກັບພາສີສູງເຊັ່ນກັນ 123% ແລະ 35% ຈາກຂໍ້ກ່າວຫາທຸ້ມຕະຫຼາດ ແລະ ຮັບເງິນອຸດໜູນ. ມາດຕະການຍັງເປັນຂັ້ນຕົ້ນ, ແຕ່ສະທ້ອນຄວາມຕຶງຄຽດການຄ້າພະລັງງານສະອາດ ແລະ ການກີດກັນສິນຄ້າຈາກອາຊີເຂົ້າສະຫະລັດ. ລາວລົງນາມຂໍ້ຕົກລົງສຶກສາຄວາມເປັນໄປໄດ້ທາງດ່ວນວຽງຈັນ-ບໍ່ເຕັນ ເພີ່ມສອງຊ່ວງ, ໂດຍເຊື່ອມຕໍ່ວັງວຽງ, ຫຼວງພະບາງ, ອຸດົມໄຊ, ເປັນໂຄງການສ່ວນຕໍ່ຂະຫຍາຍທາງດ່ວນ440 ກິໂລແມັດ, ຫວັງເຊື່ອມລາວຕອນເໜືອເຖິງຊາຍແດນຈີນພາຍໃນປີ 2030 ແລະ ຕໍ່ຍອດຈາກເສັ້ນທາງເຟສ 1 ທີ່ເປີດແລ້ວ. ເມື່ອສຳເລັດ, ຈະເສີມໂຄງຂ່າຍລົດໄຟຈີນ-ລາວ ກາຍເປັນຄໍຣິດໍຂົນສົ່ງຫຼັກ ເຊື່ອມລາວທັງປະເທດກັບຈີນ ແລະ ພາກພື້ນ. ເຈົ້າໜ້າທີ່ລະບຸປາຕາຍໃນແມ່ນ້ຳເຊໂດນ ເກີດຈາກອຸນຫະພູມສູງ 32.1 ອົງສາເຊລຊຽສ ແລະ ຜົນກະທົບເອລນີໂຍຫຼາຍກວ່າມົນລະພິດ. ຜົນກວດນ້ຳບໍ່ພົບສານພິດ, ແຕ່ສະພາບນ້ຳຮ້ອນ ແລະ ໄຫຼໜ້ອຍ ອາດເຮັດໃຫ້ປາຊັອກ ແລະ ຕາຍ. ຢ່າງໃດກໍຕາມ, ປະຊາຊົນຍັງສົງໄສສາເຫດອື່ນ ເຊັ່ນ ມົນລະພິດ ຫຼື ກິດຈະກຳມະນຸດ ແລະ ຕ້ອງການການກວດສອບເພີ່ມເຕີມ. ລາວເດີນໜ້າຂະຫຍາຍຄວາມຮ່ວມມືກັບເອີຣົບ ຜ່ານການປະຊຸມ ASEAN EU Ministerial Meeting ເພື່ອກຽມຄວາມພ້ອມກ່ອນຫຼຸດພົ້ນສະຖານະປະເທດດ້ອຍພັດທະນາ ຫຼື LDC ໃນປີ 2029. ລາວລົງນາມ ແລະ ຫາລືຄວາມຮ່ວມມືກັບຫຼາຍປະເທດ ເຊັ່ນ ລິທົວເນຍ, ໂປຕຸເກສ, ໂອຕຣິດ, ໄຊປຣັສ ແລະ ສະໂລວາເກຍ, ຄອບຄຸມການຄ້າ, ການລົງທຶນ, ພະລັງງານສະອາດ ແລະ ການເກັບກູ້ລະເບີດ UXO. ເປົ້າໝາຍຫຼັກຄືການດຶງການສະໜັບສະໜູນເອີຣົບ ແລະ ສ້າງພັນທະມິດເສດຖະກິດໃໝ່ ຮອງຮັບການພັດທະນາປະເທດໃນອະນາຄົດ. Lao China Railway ຊ່ວຍຍົກລະດັບບົດບາດຂອງວຽງຈັນ South Station ໃຫ້ເປັນສູນກາງຂົນສົ່ງສິນຄ້າໃຫຍ່ທີ່ສຸດຂອງລາວ, ໂດຍຕົ້ນປີ 2026 ມີຂະບວນສິນຄ້າປະມານ 4,600 ຂະບວນ ແລະ ຂົນສົ່ງກວ່າ 156,000 ໂຕນ. ສິນຄ້າສົ່ງອອກຫຼັກຄື ມັນຕົ້ນ, ຢາງພາລາ, ໝາກໄມ້ ແລະ ແຮ່ທາດ. ສ່ວນສິນຄ້ານຳເຂົ້າໄດ້ແກ່ ສິນຄ້າອຸປະໂພກ, ເຫຼັກ, ປຸຍ ແລະ ລົດຍົນໄຟຟ້າ. ໂຄງການຊ່ວຍປ່ຽນລາວຈາກປະເທດແລນລັອກເປັນປະເທດແລນລິງຮັບ, ເຊື່ອມການຄ້າຈີນ, ໄທ, ພາກພື້ນໄດ້ວ່ອງໄວຂຶ້ນ. ລາວສົ່ງອອກໄຟຟ້າໄປຫວຽດນາມເຮັດສະຖິຕິສູງສຸດກວ່າ 2.92 ພັນລ້ານກິໂລວັດຊົ່ວໂມງໃນຕົ້ນປີ 2026 ຈາກພະລັງງານໝູນວຽນເພີ່ມຂຶ້ນ. ໂຄງການລົມ ແລະ ສາຍສົ່ງໃໝ່ເຮັດໃຫ້ການສົ່ງອອກໄຟຟ້າເຕີບໂຕໄວ, ໂດຍມີ Monsoon Wind ເປັນກຳລັງຫຼັກ. ຫວຽດນາມເພີ່ມການນຳເຂົ້າພະລັງງານຈາກລາວຕໍ່ເນື່ອງ, ເປົ້າໝາຍໄລຍະຍາວຂະຫຍາຍເຖິງ 11,000 ເມກາວັດ, ສະທ້ອນບົດບາດລາວໃນຖານະຜູ້ສົ່ງອອກພະລັງງານຂອງພາກພື້ນ. ລາວ ແລະ ໄທ ຈັບມືແກ້ໝອກຄວັນຂ້າມແດນ, ເນັ້ນຫຼຸດໄຟປ່າ, ການເຜົາ ແລະ ຝຸ່ນ PM 2.5, ຊຸກຍູ້ແຜນ Clear Sky Strategy 2030 ໂດຍໃຊ້ດາວທຽມ ແລະ ການແຊຂໍ້ມູນ Real Time ກັບປະເທດເພື່ອນບ້ານ. ເຖິງວ່າອາກາດລາວດີຂຶ້ນຊົ່ວຄາວ, ແຕ່ຍັງສ່ຽງກັບມາໜັກ, ຕ້ອງຮ່ວມມືໄລຍະຍາວ. ສປປ ລາວ ປະກາດສີ່ນະໂຍບາຍຮັບມືກັບສະຖານະການນ້ຳມັນເຊື້ອໄຟ ຕໍ່ກອງປະຊຸມພິເສດລັດຖະມົນຕີພະລັງງານອາຊຽນ ວັນທີ 27 ເມສາ 2026 ຜ່ານອອນລາຍ. ໜຶ່ງ, ຫຼຸດພາສີນຳເຂົ້ານ້ຳມັນເພື່ອຄວບຄຸມລາຄານ້ຳມັນ. ສອງ, ສົ່ງເສີມການນຳໃຊ້ພະລັງງານທາງເລືອກທີ່ມີທ່າແຮງພາຍໃນປະເທດ ເພື່ອຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ. ສາມ, ມາດຕະການຜ່ອນຜັນໃຫ້ແກ່ພະນັກງານ ໂດຍການສັບປ່ຽນກັນມາປະຈຳການ. ສີ່, ໂຄສະນາເຜີຍແຜ່ໃຫ້ແກ່ສັງຄົມໃນການປະຢັດພະລັງງານ ເຊັ່ນ ການນຳໃຊ້ລົດໄຟຟ້າ ແລະ ການໃຊ້ລົດສາທາລະນະ. ຮອງລັດຖະມົນຕີກະຊວງການຕ່າງປະເທດ ເຂົ້າຮ່ວມສະເຫຼີມສະຫຼອງວັນການທູດລາວ ແລະ ຈີນ ຄົບຮອບ 65 ປີ. ໃນລະຫວ່າງວັນທີ 22 ເຖິງວັນທີ 26 ເມສາ 2026, ທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ ໄດ້ນຳພາຄະນະຜູ້ແທນເດີນທາງເຂົ້າຮ່ວມບັນດາກິດຈະກຳສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລະຫວ່າງ ສປປ ລາວ ແລະ ສປ ຈີນ ຄົບຮອບ 65 ປີ, 1961 ເຖິງ 2026 ແລະ ປີມິດຕະພາບລາວ-ຈີນ ທີ່ແຂວງຢູນນານ ສປ ຈີນ. ອັດຕາເງິນເຟີ້ຂອງ ສປປ ລາວ ໃນເດືອນເມສາ 2026 ສູງຂຶ້ນແຕະລະດັບ 10.2% ໂດຍໄດ້ຮັບຜົນກະທົບຢ່າງໜັກຈາກວິກິດການຕາເວັນອອກກາງ ທີ່ດັນລາຄານ້ຳມັນເຊື້ອໄຟໃຫ້ແພງຂຶ້ນ. ສະຖານະການດັ່ງກ່າວໄດ້ສ້າງແຮງກົດດັນໂດຍກົງຕໍ່ຄ່າຄອງຊີບຂອງປະຊາຊົນ, ໂດຍສະເພາະຄ່າຂົນສົ່ງ ແລະ ສິນຄ້າອຸປະໂພກບໍລິໂພກທີ່ປັບຕົວສູງຂຶ້ນຕາມໆກັນ, ຕາມຂໍ້ມູນຈາກສູນສະຖິຕິແຫ່ງຊາດ. The National Startup Fest 2026 ຈັດເວທີສົນທະນາຫົວຂໍ້ Startup Ecosystem ຈາກພາຍໃນສູ່ສາກົນ, ໂດຍມີທ່ານ ແກ້ວ ວິສຸກ ດາລາເສນ ເປັນຜູ້ນຳສົນທະນາ, ເນັ້ນການຮ່ວມມືລັດ, ເອກະຊົນ, ນັກລົງທຶນ ເພື່ອຍົກລະດັບສະຕາດອັບລາວ. ພາກລັດເຜີຍແຜນສູນນະວັດຕະກຳ MSME ແລະ ສະຕາດອັບ ເພື່ອຊ່ວຍທຶນ, ເມັນຕໍຣິງ, ເຂົ້າຕະຫຼາດອາຊຽນ ແລະ ຍົກບົດບາດ AI ໃນການເຕີບໂຕ. ພາກທຸລະກິດເນັ້ນ Green Business, AI Adoption ແລະ Equity Funding ເພື່ອສ້າງ Ecosystem ທີ່ຍືນຍົງ ແລະ ພາສະຕາດອັບລາວໄປສູ່ສາກົນ. ຕໍ່ໄປເປັນອັດຕາແລກປ່ຽນ. ສະຫຼຸບອັດຕາແລກປ່ຽນເງິນຕາຕ່າງປະເທດທຽບເງິນກີບລ່າສຸດ. 1 ໂດລາສະຫະລັດ ອັດຕາຊື້ຢູ່ທີ່ 21,791 ກີບ, ອັດຕາຂາຍຢູ່ທີ່ 22,078 ກີບ. 1 ເອີໂຣ ອັດຕາຊື້ຢູ່ທີ່ 25,410 ກີບ, ອັດຕາຂາຍຢູ່ທີ່ 25,915 ກີບ. 1 ບາດ ອັດຕາຊື້ຢູ່ທີ່ 672.54 ກີບ, ອັດຕາຂາຍຢູ່ທີ່ 685.70 ກີບ. 1 ຢວນ ອັດຕາຊື້ຢູ່ທີ່ 3,193 ກີບ, ອັດຕາຂາຍຢູ່ທີ່ 3,230 ກີບ. 1 ເຢນ ອັດຕາຊື້ຢູ່ທີ່ 136.99 ກີບ, ອັດຕາຂາຍຢູ່ທີ່ 139.67 ກີບ. ຕໍ່ໄປເປັນລາຄາທອງຄຳ. ຕະຫຼາດທອງຄຳຍັງຜັນຜວນຈາກຄວາມຕຶງຄຽດຊ່ອງແຄບຮອร์ມຸສ, ເງິນເຟີ້ພະລັງງານ ແລະ ຄວາມບໍ່ແນ່ນອນການແຕ່ງຕັ້ງປະທານເຟດ, ຈັບຕາການປະຊຸມ FOMC, ຕົວເລກ GDP ສະຫະລັດ ແລະ ການປະມູນພັນທະບັດ 2 ປີ, ເຊິ່ງກຳນົດທິດທາງດອກເບ້ຍ ແລະ ເງິນເຟີ້. ແນວໂນ້ມທອງຄຳຍັງໄຊເວ ໂດຍຂຶ້ນຢູ່ກັບເສດຖະກິດສະຫະລັດ ແລະ ຄວາມສ່ຽງດ້ານພູມສາດການເມືອງ ແລະ ນະໂຍບາຍການເງິນເຟດ. ພາບລວມລາຄາຄຳຍັງຄົງຖືກກົດດັນຕໍ່ເນື່ອງ ຫຼັງການເຈລະຈາສະຫະລັດ ແລະ ອີຣານຢຸດສະງັກ ຫຼັງທ່ານ ໂດນັລ ທຣຳ ບໍ່ພໍໃຈກັບຂໍ້ສະເໜີລ່າສຸດຈາກອີຣານ. ສະຖານະການດັ່ງກ່າວກະຕຸ້ນໃຫ້ຄວາມກັງວົນວ່າເງິນເຟີ້ຈະຍັງຄົງຢູ່ໃນລະດັບສູງ, ເຊິ່ງຈະເປັນອຸປະສັກສຳລັບການປັບຫຼຸດອັດຕາດອກເບ້ຍຂອງທະນາຄານກາງທົ່ວໂລກ, ລວມເຖິງເຟດ, ເຊິ່ງເປັນປັດໄຈກົດດັນລາຄາຄຳ. ຂະນະດຽວກັນ, ຕະຫຼາດຍັງຄົງຈັບຕາເບິ່ງປັດໄຈດ້ານພະລັງງານ, ຫຼັງມີລາຍງານວ່າ UAE ກຽມຖອນໂຕອອກຈາກກຸ່ມ OPEC ແລະ OPEC Plus ມີຜົນວັນທີ 1 ພຶດສະພາ, ເຊິ່ງອາດຊ່ວຍເພີ່ມອຸປະທານນ້ຳມັນ ແລະ ກົດດັນລາຄາພະລັງງານໃນໄລຍະຖັດໄປ. ຢ່າງໃດກໍຕາມ, ມີລາຍງານວ່າໃນໄລຍະນີ້ ຈີນຍັງຄົງເປັນຜູ້ບໍລິໂພກຄຳລາຍໃຫຍ່ທີ່ສຸດຂອງໂລກ, ເຊິ່ງມີການນຳເຂົ້າຄຳຈາກຮົງກົງໃນເດືອນມີນາຈຳນວນ 47,866 ໂຕນ, ເຊິ່ງເພີ່ມຂຶ້ນຈາກເດືອນກຸມພາ, ສະທ້ອນວ່າຄວາມຕ້ອງການຖືຄອງຄຳຂອງຈີນຍັງຄົງແຂງແຮງ. ກອງທຶນ SPDR ຂາຍຄຳ 3.43 ໂຕນ. ລາຄາສະປອດຄຳແທ່ງມີແນວຕ້ານຢູ່ທີ່ 4,650, 4,700 ແລະ 4,750, ມີແນວຮັບຢູ່ທີ່ 4,550, 4,500 ແລະ 4,480. ຕໍ່ໄປເປັນລາຄານ້ຳມັນ. ລາຄານ້ຳມັນປັບຫຼຸດລົງຈາກລະດັບສູງສຸດໃນຮອບ 3 ອາທິດ, ທ່າມກາງການອອກຈາກ OPEC ຂອງ UAE. ຟິວເຈີສ໌ນ້ຳມັນດິບ Brent ຫຼຸດລົງ 0.6% ມາຢູ່ທີ່ 110.65 ໂດລາຕໍ່ບາເຣວ, ຂະນະທີ່ຟິວເຈີສ໌ນ້ຳມັນດິບ West Texas Intermediate ຫຼຸດລົງ 0.9% ມາຢູ່ທີ່ 99.05 ໂດລາຕໍ່ບາເຣວ. ທັງສອງສັນຍາສູງຂຶ້ນກວ່າ 3%, ໃກ້ລະດັບສູງສຸດໃນຮອບ 3 ອາທິດ. ຕໍ່ໄປເປັນລາຄາບິດຄອຍ. ລາຄາບິດຄອຍປັດຈຸບັນຢູ່ທີ່ 76,827.30 USDT ຕໍ່ບິດຄອຍ, 24 ຊົ່ວໂມງສູງສຸດ 79,301 USDT ຕໍ່ບິດຄອຍ, 24 ຊົ່ວໂມງຕ່ຳສຸດ 76,459.50 USDT ຕໍ່ບິດຄອຍ. ຕໍ່ໄປເປັນຂ່າວກິລາ. ກາເຊມິໂຣ ໂຊຟອມເດັ່ນທັງບຸກ ແລະ ຮັບ, ຊ່ວຍໃຫ້ແມນເຊສເຕີ ຢູໄນເຕັດ ເປີດບ້ານຊະນະເບຣນຟອດ 2-1 ໂດຍຍິງປະຕູ ແລະ ມີບົດບາດສຳຄັນໃນແດນກາງ, ຈົນຄວ້າລາງວັນ Man of the Match. ຜົນງານດັ່ງກ່າວຕອກຢ້ຳຄວາມສຳຄັນຂອງເຂົາຕໍ່ທີມ ແລະ ຍິ່ງເຮັດໃຫ້ແຟນບານເບິ່ງວ່າເຂົາເປັນຄີແມນທີ່ອາດຖືກຄິດເຖິງຫຼາຍໃນອະນາຄົດ, ຫາກລະດູການນີ້ເປັນລະດູການສຸດທ້າຍກັບສະໂມສອນ. ວັນທີ 29 ເມສາ 2026 ຜົນມວຍ ONE Championship ເສິກ ONE Samurai 1 ທີ່ສັງວຽນອາຣິອາເກະອາຣີນາ ທີ່ນະຄອນໂຕກຽວ ປະເທດຍີ່ປຸ່ນ, ຄູ່ເອກລົດຖັງ ຈິດເມືອງນົນ ປະທະກັບ ທາເຄລຸ ເຊກາວາ ໃນເສິກຊິງແຊ້ມເຂັມຂັດໂລກ ONE Kickboxing ລຸ້ນຟລາຍເວດສະເພາະການ. ທາເຄລຸ ນັອກລົດຖັງຍົກ 5 ຊິວແຊ້ມໂລກ ONE Kickboxing ຟລາຍເວດ. ທາເຄລຸ ໄລ່ທຸບລົດຖັງ ຈິດເມືອງນົນ TKO ຍົກ 5 ຄວ້າແຊ້ມໂລກ ONE Kickboxing ລຸ້ນຟລາຍເວດສະເພາະການ ໃນເສິກ ONE Samurai 1 ປິດສາກໄຟອຳລາສຸດຍິ່ງໃຫຍ່. ທັງໝົດນີ້ຄືເນື້ອຫາ, ຂໍ້ມູນ, ຂ່າວສານທີ່ເຮົາເອົາມານຳສະເໜີ. ແລ້ວພົບກັນໃໝ່ກັບລາຍການ Global News Weekly ໃນທຸກເຊົ້າຂອງວັນຈັນ. ສຳລັບມື້ນີ້, ຂ້າພະເຈົ້າ ແຊນນາລີ ໄຕໄຊຍະວົງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.